ໜຶ່ງ ສອງ ໂອ້ໂຫ. ກູເດ້ ກູເດ້. ໄປໃສ ໄປໃສ? ໄປ ໂອ້ ລັດໂຄບອ່ະ. ໄປທາງໃດ? ໄປທາງໃດ? ໄປໂຄດກັນເນາະ. ມາ ມາ ໄປກັນ ບອກແຍກໆກັນ ເອົາເລີຍ. ຮອດໃສແລ້ວ? ຮອດນີ້ແລ້ວ ກູບໍ່ຮູ້ທາງເຂົ້າ. ຮູ້ສຶກຈັ່ງໃດ? ຊິມາປ່ວນເຂົາຫວາ? ເປັນຂີ້ຄວາຍ. ບໍ່ ຊິມາປ່ວນເຂົາເຕ້ມື້ນີ້ນະ. ໂອ້ ພາກູໄປເຂົ້າດູ ກູບໍ່ຮູ້ທາງເຂົ້າ. ເໝັນຂີ້ງົວ. ຢ່າມາປ່ວນເຂົາເດ້ ສູນະ. ອັນນີ້ຄືມາຮອດທ່າລອຍນ້ຳແລ້ວ. ດຽວພວກເຮົາຊິໄປລອງປ່ວນຄົນຫຼິ້ນ. ນີ້ແບບຮ່າງກາຍບໍ່ຢາກເວົ້ານະ ແບບໂຄດພໍ່ໂຄດແມ່ຕຸ້ຍເລີຍ. ແມ່ງ ຄືຕອນນີ້ລົງມາຊັ້ນສີ່ແລ້ວ ຊັ້ນສີ່ ແຕ່ຄວາມຮູ້ສຶກຄືບໍ່ທັນກ້າໂດດເທື່ອ. ເຂົາຢູ່ຊັ້ນສາມ ຢູ່ຊັ້ນສາມ ແຕ່ກູຢູ່ຊັ້ນສີ່. ໄປກ່ອນ ໄປຊັ້ນສີ່ ຊັ້ນສາມກ່ອນ. ບໍ່ໄຫວ ຊັ້ນຫ້າຄືບໍ່ໄຫວແລ້ວຕອນນີ້ ຄືຢ້ານ. ເອົາຕົງໆ ຄືກູບໍ່ໄດ້ແອັກຕິງ ກູຢ້ານອີ່ຫຼີ. ຕອນນີ້ລົງມາຊັ້ນສາມ. ອັນນີ້ຕອນນີ້ ຢ້ານ ທາງທີມງານເຮົາວ່າມີໃຜໂດດໄດ້ຈັກຄົນເນາະ ທາງທີມງານເຮົາເນາະ. ເອົາຊິຢືນຫຼັນເລີຍຫວາ? ເລ່ວ່າຊິໂດດ ໄອ້ເລ່ເຮົາວ່າຊິໂດດ. ແມ່ງເອີຍ ຈັນບໍ່ທັນ. ອ້າວ ບັກນີ້ລົງມາຕອນໃດ? ລົງມາຕອນໃດ? ນີ້ແຫຼະ ມັນມຸດຢູ່ນ້ຳລຸ່ມນີ້ ເຫັນບໍ່? ບັກນີ້ແຫຼະພາກູມຸດນະ. ນ້ຳເຂົາດັງໂກກອມັນນີ້. ໃສ່ ໂອ້ ງາມເລີຍ ຖ່າຍເລີຍລູກ. ນ້ຳເຂົາດັງໂກຕອນນີ້. ມຸດໄປເລີຍ ກູຊິລົງໄປນຳ. ມາ ໜຶ່ງ ສອງ. ເລ່ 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 ຕອນນີ້ກຳລັງໄປໃສ? ຖາມກ່ອນ ສູຊິໂດດແທ້ບໍ່? ເອົາບໍ່? ຊິໂດດແທ້ບໍ່? ຊິໂດດແທ້ບໍ່? ຢ້ານຫົວໃຈວາຍຕາຍ. ຕອນນີ້ຄື ໜາວ ໜາວ ໜາວ. ເກີ ສະປີກເກີ. Hey! Hello! What the fuck? ເຮີ້ຍ ຜູ້ສາວ ປາໂຕບັກໃຫຍ່. ຕອນນີ້ເຮົາກຳລັງຢູ່ແຖວອັນນ່າ ແຈ ເວົ້າດັງແດ່ ເວົ້າດັງແດ່ ຢູ່ແຈ ແຈຜູ້ສາວ ກູວ່ານີ້ ແຈຜູ້ສາວນີ້ ເບິ່ງນີ້ ນີ້ຄືຜູ້ສາວ ເຮີ້ຍ ບໍ່ໄດ້ຍິງເລີຍ ຖ່າຍສັ້ນດຽວນີ້ກັນເຫັນກູບໍ່ໄດ້ເລີຍ. ໂອ້ຍ ມຶງບໍ່ໄດ້ເປັນແຟນ ມຶງຂໍມັນດູ ມຶງຕັ້ງບໍ່ຂໍເລີຍຈັ່ງໃດ? ຕັ້ງບໍ່ຂໍ ຕັ້ງບໍ່ຂໍ. ເອີ ກູໄດ້ຍິນລະ. ເປັນຫຍັງມັນຄືບໍ່ຂໍມັນ? ແບບ still happy. ອັນນີ້ຄືຜູ້ສາວເນາະ ໃຫ້ຍິ້ມແດ່. ຄືຕອນນີ້ມັນນັ່ງຖ້າ ຖ້າໃຫ້ບັກສິງເນາະ. ເອີ ມັນ ເຈົ້າຈັ່ງໃດ ມັນບໍ່ກ້າໂດດຊັ້ນສີ່. ຕອນນີ້ກູມານອນແລ້ວ ກູເລີ່ມໜາວແລ້ວ ເລີ່ມໜາວແລ້ວ. ຖ້າບັກສິງໂດດຊັ້ນສີ່ແມ່ງບໍ່ໂດດຈັກເທື່ອ. ຄືກູຢາກຈະເວົ້າວ່າ ມາອາບນ້ຳແລ້ວບໍ່ກ້າໂດດຊັ້ນສີ່ ບ້າຫວາ ກູກໍບໍ່ກ້າຄືກັນ. ຕອນນີ້ຄືເຮົາກຳລັງກັບບ້ານ ກັບບ້ານກັບງານ. ຝົນຊິຕົກແລ້ວ ຝົນຊິຕົກ. ອະນາຄົດດີ ອະນາຄົດດີ. ເອີ ແມ່ງ ຜູ້ຍິງມາມື້ນີ້ກໍວ່າຊິຫຍອກເຂົາເຈົ້າ ກັບຜົວເຂົາເຈົ້າມານຳ. ມີແຕ່ແບບທີ່ວ່າຈັ່ງໃດວະ ອັນແບບມັນຜະຈົນວະ ນຳກົ້ນເຂົາເຈົ້າຢູ່ຕະຫຼອດ. ແຕ່ກໍດີຢ່າງໜຶ່ງຄືເກີບບໍ່ເສຍ ແລະ ເຄື່ອງຂອງຢູ່ຄົບ ຄືຂໍ້ດີ.